ຫຼັງຈາກໄດ້ຂໍ້ມູນຈາກການບັນຍາຍແລ້ວ, ກິດຈະກຳຕໍ່ມາແມ່ນຟັງການຮ້ອງເພງຂອງຊົນເຜົ່າອາຄາ, ຊົນເຜົ່າໄຕລື້ຢ່າງມ່ວນຊື່ນ ແລະ ອອນຊອນ. ແຕ່ທັນໃດນັ້ນ ກໍມີບັນດານາງສາວຈຳນວນ 20 ກວ່າຄົນ ແລ່ນສວນສົນກັນໄປມາຢູ່ບໍລິເວນນັ່ງຟັງເພງ. ເຊິ່ງອີກບໍ່ພໍເທົ່າໃດນາທີ ກໍເຫັນຄວງຄູ່ໃຜຄູ່ລາວອອກມາ, ຈຶ່ງເຂົ້າໃຈວ່າເຈົ້າສາວຊອກຫາຄູ່ຄອງ. ເຊິ່ງໃນກິດຈະກຳນີ້ ນາງສາວແຕ່ລະຄົນຈະເລືອກເອົານັກທ່ອງທ່ຽວທີ່ຖືກໃຈຕົນເອງ ແລ້ວກໍເອົາສາຍຄໍຄ້ອງ ຕາມທຳນຽມວັດທະນະທຳການແຕ່ງງານຂອງໄຕລື້ນັ້ນເອງ. ເມື່ອໄດ້ຄູ່ຄອງແລ້ວ, ບັນດານາງສາວຈະພາເຈົ້າບ່າວໃສ່ໝວກ ແລະ ພາເຈົ້າບ່າວຟ້ອນຍ່າງໄປອີກເຮືອນຫຼັງໜຶ່ງ, ເຊິ່ງເປັນເຮືອນທີ່ກຽມໄວ້ສະເພາະສຳລັບງານແຕ່ງດອງຂອງເຂົາເຈົ້າ. ເມື່ອເຂົ້າພິທີແລ້ວ, ທຸກຄົນແມ່ນປະຕິບັດຕາມເຖົ້າແກ່ລຸງຕາແນະນຳ, ເປັນຕົ້ນກໍແມ່ນການບູຊາຟ້າດິນ, ການຄຳນັບພໍ່ແມ່, ເຈົ້າບ່າວເຈົ້າສາວຄຳນັບກັນ ແລະ ພິທີອື່ນໆ ຕາມທຳນຽມການແຕ່ງດອງຂອງໄຕລື້. ເຊິ່ງພິທີທີ່ຮືຮາທີ່ສຸດກໍແມ່ນການມອບສິນສອດທອງໝັ້ນ. ບັນດາເຈົ້າບ່າວທີ່ຕົກລົງປົງໃຈໃນຂະນະນີ້ ກໍຕ້ອງຈົກກະເປົາອອກມາ ເພື່ອມອບຄ່າສິນສອດທອງໝັ້ນຕາມຄວາມພໍໃຈ. ຖ້າເຈົ້າບ່າວບໍ່ກະກຽມເງິນນ້ອຍໄວ້ກ່ອນລ່ວງໜ້າ, ກໍອາດຈະຈ່າຍ 100 ຢວນກໍເປັນໄດ້. ເມື່ອໄດ້ຄ່າສິນສອດທອງໝັ້ນແລ້ວ, ເຈົ້າສາວກໍຄວງເຈົ້າບ່າວເຂົ້າເຮືອນຫໍ ຕາມປະເພນີການສົມລົດຂອງໄຕລື້. ຫຼັງຈາກໄດ້ເຂົ້າຮ່ວມງານວິວາກັບສາວລື້ແລ້ວ, ບັນດານັກທ່ອງທ່ຽວແມ່ນມຸ່ງໜ້າສູ່ກິດຈະກຳຕໍ່ໄປ, ນັ້ນກໍຄືການມ່ວນຊື່ນຟັງສຽງຂັບສຽງລຳໄຕລື້ຢູ່ຕາມທຳມະຊາດແຫ່ງປ່າດົງພົງໄພ. ມີສາຍນ້ຳຕົນຕາດສົ່ງສຽງດັງທຶນໆ ປະສານກັບສຽງດົນຕີພື້ນເມືອງ, ໝໍຂັບໝໍລຳກ້ຽວກ່ອມ ບ່າວສາວຟ້ອນຄວງກັນ, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວໄດ້ເປັນຢ່າງດີ. ກິດຈະກຳຖັດຈາກດົນຕີພື້ນເມືອງ ກໍແມ່ນການສະແດງສິລະປະແບບປະຍຸກ, ເຊິ່ງເປັນຄອດບໍລິການແຫ່ງປະສົບການດຶງດູດການທ່ອງທ່ຽວ, ໂດຍມີທຳມະຊາດເອື້ອອຳນວຍ, ສ້າງກິດຈະກຳຮັບຮອງ, ຕັດສິນໃຈລົງທຶນ, ຈຶ່ງຈະມີນັກທ່ອງທ່ຽວຍື່ນມືມາສະໜັບສະໜູນເປັນຮ້ອຍເປັນພັນ ຕາມວິໄສທັດຂອງຜູ້ບໍລິການທີ່ມີຝີມືນັ້ນເອງ. ອອກຈາກແຫຼ່ງທ່ອງທ່ຽວອຸທິຍານນົກຍູງ, ທາງທີມງານກໍມຸ່ງໜ້າສູ່ແຫຼ່ງທ່ອງທ່ຽວຂີ້ອູ່ຂ້າມນ້ຳຂອງ. ສະຖານທີ່ຂີ້ອູ່ຂ້າມນ້ຳຂອງ ແມ່ນຢູ່ຊານເມືອງຕອນໃຕ້ຂອງເທດສະບານສິບສອງພັນນາລື້ ເຊິ່ງເປັນອີກຈຸດໜຶ່ງທີ່ສາມາດເບິ່ງເຫັນທັດສະນີຍະພາບໂດຍລວມໆຂອງສິບສອງພັນນາລື້. ເມື່ອລົງຈາກອູ່, ທາງທີມງານກໍຂີ່ລົດໄຟຟ້າຂະໜາດນ້ອຍ ເພື່ອໄປຊົມກິດຈະກຳສາວລື້ຫຼິ້ນບຸນປີໃໝ່ ດ້ວຍການຫົດສົງກັນ. ພໍມາເຖິງສະຖານທີ່ ກໍບໍ່ເຫັນກິດຈະກຳສາວລື້ສົງນ້ຳ, ຍ້ອນວ່າທາງທີມງານມາຊ້າກວ່າການສະແດງກິດຈະກຳ ກໍເລີຍພາດໂອກາດດັ່ງກ່າວ. ດັ່ງນັ້ນ, ຈຶ່ງໄດ້ແຕ່ພາບບັນຍາກາດໂດຍລວມຂອງສວນວັດທະນະທຳເຜົ່າລື້. ສະຖານທີ່ແຫ່ງນີ້ນອກຈາກຮູບຊົງເຮືອນໄຕລື້ແລ້ວ, ບໍລິເວນດ້ານຂ້າງຍັງມີນ້ຳສ້າງສັກສິດແຫ່ງໜຶ່ງທີ່ເປັນຄວາມເຊື່ອຂອງເຂົາເຈົ້າ, ເຊິ່ງຊາວເມືອງຜູ້ມີຄວາມເຊື່ອມັກຈະຂຶ້ນບູຊາເອົານ້ຳເພື່ອປະໂຫຍດ ສະສາງລ້າງຊ່ວຍ ໃຫ້ຢູ່ດີມີແຮງ, ໃຫ້ມີສິລິມົງຄຸນໃນການດຳລົງຊີວິດ. ຖ້າຜູ້ເຈັບໄຂ້ໄດ້ປ່ວຍ, ເມື່ອໄດ້ດື່ມແລ້ວກໍຈະສ່ວງກໍຈະຫາຍຕາມການອະທິຖານຕ່າງໆນານາ. ສວນວັດທະນະທຳໄຕລື້ ເມື່ອກ່ອນແມ່ນເປັນວັດປ່າ. ບໍລິເວນເນື້ອທີ່ຕອນໃຕ້ຈະມີວັດຫຼັງໜຶ່ງ ແລະ ມີທາດໃຫຍ່ປະດິດສະຖານຢູ່ຂ້າງວັດ, ເຊິ່ງໃນປັດຈຸບັນນີ້ຊາວບ້ານກໍຍັງພາກັນມາທຳບຸນເປັນປະຈຳ, ເຊິ່ງຈະສັງເກດເຫັນທຸງສໍທຸງໄຊປິວສະບັດໄປມາ ແລະ ທູບທຽນທີ່ເປັນຫຼັກຖານຢັ້ງຢືນ. ຢູ່ໃນຊຽງຫົງນີ້ມີທາດເກົ້າທາດ ກໍອ້ອມຕົວເມືອງຊຽງຫົງ, ແຕ່ວ່າທາດນີ້ແມ່ນທາດເກົ່າແກ່ກວ່າຢູ່ໃນສິບສອງພັນນາ. ມີຄວາມໝາຍແນວໃດບໍ່ ກ່ຽວກັບເກົ້າທາດ? ມີກໍວ່າ ມີຄວາມໝາຍວ່າປ້ອງກັນໃຫ້ກໍວ່າໃນຊຽງຫົງ ປະຊາຊົນໃນຊຽງຫົງມີຄວາມສຸກ ມີຄວາມສະບາຍ ກໍວ່າບໍ່ໃຫ້ກໍວ່າມີຄວາມທຸກຍາກພາໃຫ້ປະຊາຊົນ. ກ່ອນຈະອອກຈາກສວນວັດທະນະທຳເຜົ່າລື້ ກໍໃຊ້ເວລາປະມານ 1 ຊົ່ວໂມງເຄິ່ງ ໃນການຍ່າງເລາະຊົມບໍລິເວນໂດຍລວມ, ເຊິ່ງໃນຕອນຄ່ຳ ຜູ້ນຳທ່ຽວມີແຜນພາໄປເບິ່ງສິລະປະການສະແດງທີ່ຫຼາກຫຼາຍຂອງຊົນເຜົ່າລື້ ທີ່ສະແດງຮັບໃຊ້ມວນຊົນໃນແຕ່ລະຄືນ. ດັ່ງນັ້ນ, ທີມງານຈຶ່ງມຸ່ງໜ້າສູ່ສະຖານທີ່ທ່ອງທ່ຽວແຫ່ງໃໝ່ ຕາມໂມງ ແລະ ເວລາ ເພື່ອບໍ່ໃຫ້ເສຍບັນຍາກາດເໝືອນກັບຕອນບ່າຍທີ່ພາດໂອກາດຊົມສາວໄຕລື້ສົງນ້ຳໃນເທດສະການບຸນປີໃໝ່ຂອງເຂົາເຈົ້າ. ເຊິ່ງບຸນປີໃໝ່ຢູ່ສິບສອງພັນນາລື້ ກໍສົງນ້ຳເໝືອນກັບຢູ່ບ້ານເຮົານັ້ນເອງ. ການສະແດງສິລະປະຢູ່ທີ່ນີ້ເປັນການສະແດງປົກກະຕິທຸກຄ່ຳຄືນ, ເລີ່ມຈາກເວລາ 19 ໂມງ ເຖິງ 22 ໂມງ. ຕາມການເປີດເຜີຍຂອງຜູ້ນຳທ່ຽວບອກວ່າ, ແຕ່ລະຄືນຈະມີຜູ້ມາທ່ຽວຢ່າງຫຼວງຫຼາຍ, ເພາະກິດຈະກຳສະແດງກ່ຽວກັບວັດທະນະທຳບັນດາເຜົ່າທີ່ຖ່າຍທອດເຖິງວິຖີຊີວິດ, ມີການປ່ຽນຊຸດເສື້ອຜ້າອາພອນ ທີ່ປະດັບເອ້ຂອງແຕ່ລະເຜົ່າທີ່ຫຼາກຫຼາຍ ແລະ ອະລັງການ. ດັ່ງນັ້ນ, ຜູ້ຊົມຈຶ່ງໜາແໜ້ນ. ເຖິງວ່າທີມງານຈະບໍ່ຮູ້ພາສາຈີນກໍຕາມ, ແຕ່ດ້ວຍສຽງເພງ ແລະ ດົນຕີປະກອບກັບຄວາມໜ້າຮັກ ແລະ ອອນຊອນຂອງສິລະປິນ, ຄວາມເບີກບານມ່ວນຊື່ນ ແລະ ຄວາມປະທັບໃຈນັ້ນ, ຂໍບອກໄດ້ເລີຍວ່າ ສຸດຍອດຂອງການສະແດງ. ຕອນເຊົ້າຂອງວັນໃໝ່ ໄດ້ມີໂອກາດໄປຢ້ຽມຢາມພີ່ນ້ອງໄຕລື້, ທາງທີມງານກໍຂໍໃຊ້ສັບຄຳວ່າ ພີ່ນ້ອງ ດ້ວຍເຫດຜົນທີ່ເວົ້າຈາພາສາດຽວກັນ. ອາຫານການກິນກໍບໍ່ແຕກຕ່າງ, ມີແຈ່ວ, ມີເອາະ, ມີແກງ, ມີໝົກ, ມີປີ້ງ ແລະ ອື່ນໆ. ທີ່ສຳຄັນແມ່ນມີເຂົ້າໜຽວໃຫ້ຮັບປະທານເໝືອນກັບຢູ່ບ້ານເຮົາ, ເຊິ່ງທີມງານລາຍການແມ່ເມືອງລາວ ກໍມີຄວາມພາກພູມໃຈທີ່ມາຕ່າງແດນ ໄດ້ເຫັນວິຖີຊີວິດແບບລາວໆ, ໄດ້ຍິນສຳນຽງເວົ້າຈາປາໄສອັນດຽວກັນ. ຖ້າທ່ານຜູ້ຊົມໄດ້ມີໂອກາດມາທີ່ນີ້ ກໍອາດມີຄວາມຮູ້ສຶກເຊັ່ນດຽວກັນ. ດັ່ງນັ້ນຈຶ່ງຊວນເຊີນບັນດາທ່ານມາສຳຜັດດ້ວຍຕົນເອງ ຈຶ່ງຈະເລິກເຊິ່ງກວ່າ. ວ່າເໝືອນກັນນະ. ອັນນີ້ນີ້ຄືເອົາກັບນ້ຳມີປູ, ອັນນັ້ນນີ້ຜັກເອົາກັບນ້ຳພອກນະ, ນັ້ນແຕງເອົາກັບນ້ຳມີເຂີສົ້ມ, ອັນນີ້ນ້ຳມີຖົ່ວລິນ ເອົາຜັກກູດກັບ. ຫຼາຍກັນນະ. ອັນນີ້ເດ້ ອັນນີ້ເດ້. ອັນນີ້ນີ້ຊີ້ນໝູ ອັນສັນແສນມັນ, ອັນນີ້ຊີ້ນໄກ່, ອັນນີ້ຊີ້ນເນະມັນ, ອັນນີ້ປາ, ອັນນັ້ນນີ້ແກ້ມໝູ, ອັນນີ້ນີ້ຫອມແອັບ ຊີ້ນ. ແລ້ວອາຫານນີ້ສ່ວນຫຼາຍຄົນຈີນມັກມາກິນຢູ່ບໍ່? ຈັ່ງຫວານເລີຍ.